ສະບາຍດີ ທີ່ນີ້ວັງວຽງເນາະ ດຽວສົມສະໜຸກຈະພາທ່ຽວວັງວຽງເນາະ. ແລ້ວກະຕອນນີ້ປະມານເວລາຢູ່ທີ່ 8 ໂມງເຊົ້າເນາະ. ອາກາດດີເນາະ ມື້ນີ້ແດດອອກແຕ່ເຊົ້າເລີຍ. ກໍຈະມີເຮືອເນາະ ຕອນເຊົ້າເຫັນຢູ່ແຄມນ້ຳຊອງນີ້ນະ ເຮືອລ່ອງຂຶ້ນລ່ອງລົງຢູ່ ໂອ້ ຫຼາຍ ອາກາດແຈ່ມໃສ. ດຽວຈະພາທ່ຽວເນາະ. ອັນນີ້ຈະເປັນຂົວໄມ້ເນາະ ຂົວໄມ້ໄຜ່ ຂ້າມນ້ຳຊອງກໍຄັກຢູ່. ເວລາຍ່າງມາກໍຊິເຫັນເຮືອເນາະ ນັກທ່ອງທ່ຽວຂີ່ເຮືອ. ໂອ້ ຄັກໃນບັນຍາກາດນີ້. ມື້ໜ້າເດີ ມື້ໜ້າຊິລອງພາຂີ່ເບິ່ງ. ດຽວຝາກຕິດຕາມໄວ້ເດີ ມື້ໜ້າຊິພາໄປທ່ຽວບ່ອນໃດຢູ່ວັງວຽງ. ຂີ່ເຮືອ ອໍ ລອດຂົວໄປເລີຍເນາະ. ໃນນ້ຳນີ້ກໍໜ້າຈະມີປາຢູ່. ນ້ຳໃສດີ. ເບິ່ງຈາກທຳມະຊາດວິວແລ້ວ ໂອ້ ງາມ. ນີ້ ເປັນຕາມ່ວນຢູ່ເນາະ ເວລາຂີ່ເຮືອລ່ອງນ້ຳລົງມາ. ຄັກ. ດຽວຍ່າງໄປຟາກນັ້ນເບິ່ງ ວ່າມີຫຍັງເປັນຕາເບິ່ງບໍ່. ຂົວນີ້ກໍຄັກເນາະ ຂົວໄມ້. ເວລານ້ຳຫຼາຍນີ້ໜ້າຈະເພພັງແລ້ວນີ້. ວິວວັງວຽງແບບນີ້ພຸ້ນເນາະ ຄົນຈຶ່ງມາທ່ຽວຫຼາຍ. ກະງາມກະຫຍັງຢູ່ເນາະ. ເບິ່ງທາງໜ້ານີ້ ແມ່ນຫຍັງ ເປັນໂຕະເປັນຕັ່ງຢູ່ແຄມນ້ຳ. ເຂົາເຈົ້າກໍໜ້າຈະມາແບບນັ່ງຊິວໆ ກິນເບຍຍາມແລງບໍ່ຊີ້. ຄົນໜ້າຈະຫຼາຍເດ້ຍາມແລງນະ. ເປັນບ່ອນແບບນັ່ງພັກຊິວນີ້ນະ. ມີບ້ານພັກພ້ອມຢູ່ທາງໜ້າ. ດຽວຂຶ້ນໄປເບິ່ງກ່ອນ. ທາງນັ້ນຈະເປັນຕົວເມືອງເນາະ. ຂ້າມມາຝັ່ງນີ້ກໍຊິເປັນບ່ອນນັ່ງຊິວເນາະ ກິນເບຍ. ແລ້ວກໍຈະມີຮ້ານອາຫານ. ທາງໜ້ານັ້ນເປັນປ້າຍອີ່ຫຍັງ ດຽວຈະເຂົ້າໄປເບິ່ງ. ກໍເປັນບ່ອນທາງຍ່າງຫຼິ້ນເນາະ ກໍຄັກຢູ່ ເປັນແຄມນ້ຳຊອງ. ດຽວຈະຂ້າມໄປເບິ່ງອັນປ້າຍໂຕນັ້ນກ່ອນ ໜ້າຈະເປັນແຫ່ງສະຖານທີ່ທ່ອງທ່ຽວ. ດຽວຊ້າຍດຽວຂວາບໍ່ມີລົດແລ່ນ. ຜາປວກ ໄປທາງນັ້ນເດີ ຜາປວກວິວ. ລອງບະ ຄືໜ້າຈະບໍ່ໄກ. ດຽວລອງເຂົ້າໄປ. ຊວບມາ ຢູ່ພີ້ກໍມີວິວງາມຢູ່ ທົ່ງນາເນາະ. ມີໄກ່ຫຼາຍແທ້. ດຽວລອງຍ່າງເຂົ້າໄປເບິ່ງອີກ. ໄດ້ມາແລ້ວຕ້ອງມາໃຫ້ສຸດ. ສວນກ້ວຍ. ດຽວເອົາເປັນວ່າຊິລອງຍ່າງເຂົ້າໄປ ໜ້າຈະຍັງດົນເຕີບເນາະ. ແລ້ວຈະປິດຄລິບນີ້ໄປກ່ອນ ດຽວຝາກຕິດຕາມຄລິບຕໍ່ໄປວ່າເຂົ້າໄປທາງໃນຈະເປັນແນວໃດເນາະ ຜາປວກວິວວ່າຊັ້ນ. ດຽວຄລິບຕໍ່ໄປເນາະ ອາດຈະໃຊ້ເວລາດົນເຕີບເຂົ້າໄປທາງໃນ. ດຽວຊິຍ່າງໄປຖາມຄົນແຖວນັ້ນເບິ່ງ. ຂໍຈົບຄລິບໄວ້ສ່ຳນີ້ກ່ອນ. ບາຍ ເຈີກັນຄລິບໜ້າ.